ສະບາຍດີທຸກຄົນ, ມື້ນີ້ກະມາເຮັດຄາງໝາກໂຖ່ໃຫ້ແມ່ເຖົ້າທຸກຄົນ. ນີ້ ເຮົາສັກໄມ້ລະໂຫນັ້ນກ່ອນ, ສັກໄມ້ລະໂຫແລ້ວຊິຫາໄມ້ມາເສບລົງຄາງນີ້ທຸກຄົນ, ເສບ ເສບ ເສບລົງຄາງນີ້. ໝາກໂຖ່ປູກໃສ່ຄະນ້າທຸກຄົນ, ຄະນ້າທີ່ເຮົາດຳເຂົ້າແລ້ວ ເຮົາເຮັດຂະໜູນ ເຮັດອັນນີ້ຂຶ້ນມານີ້ແຫຼະ ປູກໝາກໂຖ່ໃສ່ທຸກຄົນ. ດຽວເຮົາໄປເອົາໄມ້ມາສັກໃສ່ກ່ອນທຸກຄົນ, ສັກໄມ້ ໝາກໂຖ່ມັນລາມມັນນັ້ນເດ້, ເຮັດຄາງໃຫ້ມັນນະ ແລ້ວກໍ ດຽວເອົາໄມ້ນີ້ທຸກຄົນ, ໄມ້ນີ້ໄປສັກໃສ່ກ່ອນ. ມີແຕ່ວ່າ ມີແຕ່ມົດໄໝກະ ມົດຂັ້ນທັງໝົດ. ຕອນນີ້ເຮົາມັດໃສ່ແລ້ວທຸກຄົນ, ເສບກິ່ງໄມ້ໄປບ້ານ ເຊີນີ້ໃຫ້ມັນລາມ ໃຫ້ໝາກໂຖ່ນີ້ລາມ. ດຶງອອກເທື່ອລະອັນກ່ອນ. ເອົາອີກບໍ່? ຫ້າມກໍໄດ້ນະ. ມັນແຫຼະ ມັນເຫັນມາ ມັນນັ້ນແລ້ວເນາະ. ນີ້ທຸກຄົນ ເຮົາສັກໄມ້ເລ່ນໆມານີ້ ແລ້ວເຮົາຊິມັດເປັນຫ້າວ ແລ້ວເອົາ ນີ້ເອົາໄມ້ດິວນີ້ມາມັດໃສ່ນີ້ ນີ້ ໄມ້ດິວໃສ່ ໃຫ້ມັນ ໝາກໂຖ່ມັນລາມມານີ້ເດ້ ລາມມາໄມ້ດິວນີ້. ມັນຢູ່ຊະມັນ. ໄປຕັດເອົາໄມ້ປາຍໄມ້ເຂົ້າບ້ານ ເອົາແໜງເອົາໄປມັນມາ ຊິມາເອົາມາເສບໃສ່ ເສບໃສ່ໂລະໆຄັນ. ໃຫ້ເພິ່ນນະ ຫຼິ້ນລົດ ຫຼິ້ນລົດ. ໄປເລີຍ ໄດ້ເຮົາບໍ່ໂຮງຮຽນປີນີ້ນະ? ເຮົາ ເຮົາ ໄດ້ເລີ່ມມີເງິນຊື້ເຄື່ອງເຮົາໂຮງຮຽນບໍ່ລະ? ຫື? ຍັງ. ໂອ້ຍ ທຸກຄົນເອີຍ ມີເພິ່ນໃຈບຸນໃຈຊ່ອຍເຫຼືອແດ່ບໍ່ເນາະ? ນີ້ຈະເຮົາໂຮງຮຽນນີ້ ບໍ່ມີເງິນຊື້ເຄື່ອງເຮົາໂຮງຮຽນທຸກຄົນນະ. ໂອ້ຍ ເດັກນ້ອຍກຳລັງ ອະນາຄົດຍັງຍາວໄກເດ້ທຸກຄົນ. ແລ້ວມັນ ອັນນີ້ແຫຼະ ຄວາມທຸກຈົນນີ້ແຫຼະທຸກຄົນເອີຍນະ. ເບິ່ງກວ່າເຄື່ອງຫຼິ້ນກັນນະ ມຸງພັງເພມາເກັບເອົາອັນເກົ່າ ເອົາມາຫຼິ້ນນັ້ນນະ. ນັ້ນແຫຼະເນາະທຸກຄົນ ຄວາມທຸກຈົນທຸກຍາກນີ້ແຫຼະ. ຝາກກົດໄລຄົນນະ. ບັດນີ້ເຮົາຊິກຽມໂຕວ່າຊິເມືອບ້ານບັດນີ້ ຊິເມືອນາພຸ້ນແຫຼະ ເມືອນາບ່ອນເກົ່າພຸ້ນແຫຼະທຸກຄົນ. ເຮົາວ່າກະແລ້ວເບິ່ງໜຶ່ງນີ້ ໄປຕັດເອົາກິ່ງໄມ້ເຂົ້າບ້ານແດ່ ແລ້ວກະໄມ້ລະໂຫແດ່ ເສບຫຼິ້ນໆກັນໄປຫາທຸກຄົນ ຫຼິ້ນກັນໄປ ເຮົາຊິ ຈັກໜ້ອຍເຮົາຊິໄດ້ເມືອບ້ານນະທຸກຄົນ. ເມືອຄືໝູຄືໄກ່ຢູ່ນາພຸ້ນແຫຼະ ຄືເກົ່າຫັ້ນແຫຼະທຸກຄົນ. ໄມ້ນີ້ເຮົາຕັດມາຮຽບຮ້ອຍແລ້ວ ເພາະວ່າຄັນນາມັນຫາດຕັ້ງແຕ່ເຫິງແລ້ວທຸກຄົນນີ້. ນີ້ເຮົາຊິເຮັດໃໝ່ເລີຍນະນີ້ ເຮົາຊິປານໃໝ່ໝົດເລີຍ. ວ່າຊັ້ນນ້ຳມັນມີຢູ່ທຸກຄົນ ນ້ຳມັນມີຢູ່ ແຕ່ເຮົາມີເຮັດຮາງແບບນີ້ ເຮັດຮາງແລ້ວເຮົາຊິຕໍ່ໄມ້ແປ້ນໃສ່ ຕໍ່ໄມ້ແປ້ນ ຕໍ່ອັນນັ້ນໃສ່ໃຫ້ມັນແໜ້ນ ແລ້ວເຮົາຈັ່ງເອົາ ທຸກຄົນ ມາຕໍ່ຈາກຄລິບຕອນ 12 ໂມງເນາະ. ອັນນີ້ເຮົາລົງມາເຮັດວຽກຕໍ່ອີກແລ້ວນີ້ ເອົາໄມ້ແປ້ນໃສ່ນີ້ທຸກຄົນ ຂ້າງໜ້ານີ້ນະ ເຮົາໄປເຫັນຫາເລີຍ ຫາເອົາໄມ້ເສດນະທຸກຄົນ ໄມ້ເສດໄມ້ແປ້ນນະ ຫາເອົາມາແລ້ວເຮົາຊິມາຕໍ່ຄັນໃສ່ນີ້ເປັນນະ ເພາະວ່າຢ້ານນ້ຳມັນຖັງລົງເລີຍທຸກຄົນ ເວລາເຮົາເອົາດິນເອົາຫຍັງໃສ່. ເຮົາຕ້ອງໃສ່ຕະປູທຸກຄົນນີ້ ໃສ່ຕະປູເຂົ້າເຫຼັ້ນຕົວນີ້ເຮົາ ແລ້ວເອົາຂີ້ດິນມາເທາະໃສ່ນີ້ນະ ເຮົາຊຸກໃສ່ໂລມາເທາະໃສ່ນີ້ໃຫ້ມັນແໜ້ນທຸກຄົນ. ຫາກໍເອົາດິນລົງໄປໄດ້ 3 ໂລນະ ເຮົາກໍພົ່ນໜ້ານ້ຳໃຫ້ມາໜ້ອຍໜຶ່ງ 3 ໂລນະ. ນີ້ ເຮົາຊຸກໃສ່ໂລນີ້ທຸກຄົນ ໂລຕີນດຽວນີ້ ຊຸກມາແລ້ວພຸ້ນແລ້ວພຸ້ນ ເອົາດິນຢູ່ໂນ່ນຕົວນັ້ນ ຊຸກມາຕາມຂ້າງໜ້ານີ້ທຸກຄົນ ແລ້ວເຮົາມາຖົມໃຫ້ມັນເຕັມນີ້ ນ້ຳມັນຊິອັ່ງຂຶ້ນເລີຍ ຂຶ້ນເລີຍນີ້ ຄືໜ້າເຮືອນນີ້ນະ. ເຮົາຖົມດິນໃຫ້ມັນໄດ້ກ່ອນ ນີ້ນ້ຳມັນກຳລັງເລີ່ມອັ່ງ. ຖ້າເຮົາຖົມກໍຖົມເພັງ ເປັນນີ້ ເພັງຄັນຕົວນີ້ແຫຼະ ເຮົາຊິຖົມເລາະໄປນີ້ເລີຍນະ ໄປຮອດເຮືອນນັ້ນເລີຍ. ມັນເປັນດິນຊາຍທຸກຄົນເອີຍນະ ໜ້າບັນດາດິນຊາຍເນາະ ຄັນໜ້າກໍຫາດໄວ້ໄປເລີຍໄວ້ທຸກຄົນ. ຄັນເຮົາມີເຮັດແບບນີ້ກໍມີຢູ່ ເຮົາຕ້ອງເຮັດແບບນີ້ ເອົາໄມ້ແປ້ນຕີໃສ່ ຕີໃສ່ກ່ອນແຫຼະ ເຮົາເອົາຂີ້ດິນມາເທາະໃສ່ທຸກຄົນ. ສຳເລັດແລ້ວທຸກຄົນ ນີ້ເຮົາຕໍ່ຕະປູຕໍ່ແປ້ນໃສ່ລຽບຮ້ອຍ ສຳເລັດແລ້ວບາດນີ້. ມັນຍັງມີປ່ອງຢູ່ທຸກຄົນເອີຍ ກະຢ່າມັນ ເອົາຂີ້ດິນລົງໄປຖົມເລີຍປ່ອງມັນນະ ມັນຂາດນີ້. ເຂົ້າກຳລັງງາມທຸກຄົນ ໂອ້ ເຂົ້ານະ. ດຽວເຮົາຊິເອົາຂີ້ດິນຊຸກໃສ່ລໍ້ທຸກຄົນ ຊຸກໃສ່ລໍ້ແລ້ວເອົາລົງໄປຖົມເລີຍນະ ຖົມນາມັນນີ້ໃຫ້ມັນແໜ້ນເລີຍນະ. ນີ້ ຕົວນີ້ເຮົາເຮັດໃໝ່ນີ້ ຮາງຕົວນີ້ເຮົາເຮັດໃໝ່ ຊິເອົາຕະປູມາເຕາະໃສ່ຕົວນີ້ ເຕາະໃສ່ມັນແໜ້ນເດ້ ນ້ຳມັນໄຫຼລົງມານີ້ນີ້. ເມື່ອຍ ເມື່ອຍ ເມື່ອຍທຸກຄົນ ຖອດຫຼັກເກົ່າຂຶ້ນມາຈົນໝົດ. ວ່າຊິຂຶ້ນດົງຂຶ້ນດານກໍຍັງບໍ່ໄດ້ຂຶ້ນເນາະທຸກຄົນ ເຂົາບໍ່ຖອນເພິ່ນກໍຍັງທັນໄດ້ຂຶ້ນ. ເພິ່ນວ່າດຽວເພິ່ນຂຶ້ນມື້ເລີຍແລ້ວເພິ່ນຊິໂຊນ ເພິ່ນຊິແຊັດຫານະ ຊິໂທຫາທຸກຄົນ. ເຮົາຢູ່ບ້ານແຫຼະ ປານກັນໃຫ້ຄະນາກ່ອນທຸກຄົນ ເພາະວ່າອັນໃດຄະນາມັນກໍຂາດຫຼາຍ ມັນຝົນຕົກກະດັກກະໂດ. ປານເທົ່າເທື່ອແລ້ວນີ້ ບ່ອນນີ້ນີ້ ຫຼາຍເທື່ອແລ້ວທຸກຄົນ ເພາະວ່າມັນເປັນດິນຊາຍເດ້ ໜ້າດິນຊາຍເດ້ ມັນຂາດໄວທຸກຄົນ. ມັນຄືໜ້າດິນໜຽວດິນດາກເດ້ ອັນນີ້ໜ້າດິນຊາຍເດ້ ນ້ຳມັນຊໍມາທັງແປັບດຽວຂາດໂລດທຸກຄົນ. ເຮົາເຊມແລ້ວ ເອົາລົງນີ້ທຸກຄົນ ເອົາລົງນີ້ ແລ້ວຕີໄປແປ້ນຄັນໄວ້ບັດນີ້ ຕີໄປແປ້ນອັນນີ້ ແປ້ນເຮົາກໍຕີມາ ໄປແປ້ນ ກໍຕີເຕາະຄັນໄວ້ຂ້າງໃນນີ້ ເພື່ອບໍ່ໃຫ້ຂີ້ດິນມັນລົງທຸກຄົນ ເພາະວ່ານ້ຳມັນຊິຊໍຊິທັງນີ້ລົງໄປເດ້ ຊໍທັງບ່ອນເຮົາປານຄະນານີ້ ເຮົາມີໃສ່ໄມ້ນີ້ທຸກຄົນ ເຮົາຕ້ອງໄດ້ໃສ່ໄມ້ ໄມ້ແປ້ນ ໄມ້ແປ້ນ. ມາທຸກຄົນ ເຮົາຈະຂໍພັກເຊົາກ່ອນເນາະ ເຮົາເມື່ອຍ ດຽວມື້ຊິມາຕໍ່ນີ້ ຫາກໍໄດ້ແຕ່ຊ່ຳນີ້ນີ້ ມື້ສຸກດິນແລ້ວ ບໍ່ຄ່ອຍຫຼາຍໂລທຸກຄົນເອີຍ 20 ກວ່າໂລຍັງມີເຕັມຢູ່ນະ ເພາະວ່າມັນເປັນໜອງເປັນຂຸມເລິກເດ້ບ່ອນນີ້. ສຸກລໍຊື້ ເຕັມລໍ ເຕັມລໍນີ້. ເຮົາຄົນມາຊື້ນີ້ກໍຫຼາຍລໍແລ້ວ ແຕ່ວ່າຍັງບໍ່ທັນເຕັມນີ້. ດຽວມື້ອື່ນເຮົາມາຕໍ່ ດຽວພັກກ່ອນມື້ນີ້ທຸກຄົນ. ລະ 10 ໂລນີ້ ສຸກມາຊື້ ສຸກມາຊື້ນີ້ ຮອດປະມານ 10 ໂລພຸ້ນ. ຄັນໜ້າຫາດເດີພີ່ນ້ອງເດີ ນະ ນ້ຳກຳລັງອ່າງ ກຳລັງອ່າງທຸກຄົນ. ນີ້ ນ້ຳທີ່ໄຫຼລົງມາຈາກເທິງພຸ້ນນະ. ກຳລັງມາໄດ້ປະມານ 50% ນີ້ແຫຼະ ເພາະວ່າເຮົາຊຸກຂີ້ດິນມາແຕ່ພຸ້ນເດ້ ທາງຫຼັງເຮົາຊຸກມາ ແລ້ວກະເອົາມາທໍ່ລົງນີ້ທຸກຄົນນີ້. ແລ້ວກໍມາຮອດຖຽງທຸກຄົນເອີຍນະ ຝົນກໍຄືຈະຕົກນີ້ແຫຼະ ນີ້ເບິ່ງຢູ່ທ້ອງຟ້ານະ ມີຝອຍ ຝົນຝອຍຢູ່ທຸກຄົນເອີຍ. ຄືຊິຕົກອີກມື້ແລງແຫຼະ ຕົກອີກແລ້ວພໍແຫ້ງແລ້ວ ຄະນາ ຫາດແລ້ວຄະນາ ບັດນີ້ນາກໍປານແລ້ວເນາະ ແລ້ວຍັງບໍ່ທັນແລ້ວຄັກທຸກຄົນເອີຍ. ບັດນີ້ເຮົາຊິໄດ້ເມືອແລ້ວທຸກຄົນ ເພາະວ່າຕອນນີ້ກໍ 5 ໂມງ 5 ໂມງຫຍັງແລ້ວ ຝົນກໍຕົກລົງມາອີກແລ້ວນີ້. ບັດນີ້ເຮົາຊິໄດ້ປິດຄລິບແລ້ວທຸກຄົນເນາະ ໂອກາດໜ້າພົບກັນໃໝ່ທຸກຄົນເດີ ກັບຄຳວ່າສະບາຍດີ.